ສະບາຍດີຈ້າທຸກຄົນ, ມື້ນີ້ຂ້ອຍຊິມາເຮັດຜັດຜັກໃຫ້ເບິ່ງ. ກ່ອນອື່ນເຮົາກໍຕົ້ມນ້ຳໃຫ້ເດືອດ, ໃສ່ເກືອໜ້ອຍໜຶ່ງ ແລ້ວກໍເອົາຜັກມາລວກເລີຍຈ້າ. ມີເຫັດແລ້ວກໍກະຫຼ່ຳນຳຈ້າ, ເອົາມາລວກໃຫ້ເບິດເລີຍ. ລວກໃສ່ນ້ຳເກືອແລ້ວ ແລ້ວເຮົາກໍຊິເອົາໄປຜັດຈ້າ. ມາຕຽມເທນ້ຳມັນລົງກ່ອນເລີຍເນາະ. ຕາມມາດ້ວຍພິກກັບກະທຽມ. ເອົາເກືອ ເອົາແປ້ງນົວລົງເລີຍຈ້າ. ໃສ່ຫຼາຍແຊບຫຼາຍເດີ ຜົງນົວນະ. ມາ ຂ້ອຍກໍຊິເອົາຜັກລົງມາຜັດເລີຍຈ້າ. ຫຼາຍແຮງ. ຕາມມາດ້ວຍຊອດຫອຍ ແລ້ວກໍນ້ຳຊີອິ້ວຂາວ. ໃສ່ໄປຫຼາຍໆ ມັນຊິໄດ້ເຂັ້ມຂຸ້ນ. ເຮົາກໍມາໂຄເລໂຄເລໃຫ້ເຄື່ອງມັນເຂົ້າເນາະ. ມັນຊິໄດ້ນົວຢ່າງທົ່ວເຖິງຫັ້ນນະ. ແລ້ວກໍຕາມມາດ້ວຍໝູສາມຊັ້ນຈ້າ ໜ້ອຍໜຶ່ງ. ມີໄຟ ແຊບເຮັດນີ້ ມາຈ້າ. ໂອ້ ຢ່າຄືໄຟດັບ. ຂາວບໍ່? ຕ້ອງແມ່ນອຽງຈັ່ງຊີ້. ພິກຄັກເລີຍ.